ມື້ນີ້ຫຼ້ານ້ອຍມາບອກວິທີຈັດການກັບຄວາມຜິດຫວັງ. ຫຼາຍໆຄົນອາດຈະເຄີຍເຈີກັບຄວາມຜິດຫວັງ, ບໍ່ວ່າຈະເປັນຄວາມຜິດຫວັງດ້ານວຽກງານ ຫຼືວ່າຄວາມຮັກ. ຍອມຮັບ, ບໍ່ຕ້ອງໜີເນາະ, ປະເຊີນໜ້າຢູ່ກັບມັນໃຫ້ໄດ້. ຢ່າໂທດຕົວເອງວ່າເປັນຍ້ອນແບບນັ້ນ, ຢ່າໂທດຕົວເອງວ່າເປັນຍ້ອນແບບນີ້. ບໍ່ມີໃຜເນາະຈະພ່າຍແພ້ທັງຊີວິດ ນອກເສຍຈາກວ່າເຮັດໂຕເອງ. ປອບໃຈໂຕເອງ. ໃຫ້ຄິດເບິ່ງວ່າຖ້າເຮົາປອບໃຈໝູ່ ເຮົາຈະເຮັດແບບໃດ? ເອົາວິທີນັ້ນແຫຼະມາໃຊ້ກັບໂຕເຮົາເອງ. ພາໂຕເອງໄປຂ້າງນອກ, ໄປນັ່ງຫຼິ້ນຈິບຊາກາເຟ, ອອກໄປຂີ່ລົດຫຼິ້ນ, ໄປນັ່ງສະຖານທີ່ງຽບໆ ຫຼືວ່າວຸ່ນວາຍ, ອອກໄປເຮັດໃນສິ່ງທີ່ຮູ້ສຶກດີ ແລະ ສະບາຍໃຈ. ຫາກຳລັງໃຈທີ່ຢູ່ລອບຂ້າງ, ຢູ່ກັບຄົນທີ່ເຮັດໃຫ້ຮູ້ສຶກດີ ແລະ ສະບາຍໃຈ, ອາດຈະເປັນຄົນໃນຄອບຄົວ ຫຼືວ່າໝູ່ເພື່ອນ. ອອກໄປຫາຄົນທີ່ໃຫ້ກຳລັງໃຈ, ຄົນທີ່ປອບໃຈ ຫຼືວ່າອາດຈະດ່າ, ດ່າແຕ່ວ່າເຮັດໃຫ້ເຮົາປ່ຽນ, ປ່ຽນໄປໃນທາງທີ່ດີ. ໃນທາງຕົງຂ້າມ, ຖ້າເປັນຄົນທີ່ຊ້ຳເຕີມ ຫຼືວ່າເຮັດໃຫ້ຮູ້ສຶກບໍ່ດີໄປອີກ, ຄົນແບບນີ້ຫຼີກເລີຍ, ເຮັດໃຫ້ສະໝອງປອດໂປ່ງ. ສະຕິປັນຍາຄືສິ່ງທີ່ສຳຄັນ. ຖ້າຕ້ອງເຈີເລື່ອງແບບນີ້ອີກ, ກັບໄປເລີ່ມໃໝ່.